ນ້ອງນ້ອຍແມ່ນບໍ່ ຫຼືວ່າຂ້ອຍຕາຝາດ? ບໍ່ໄດ້ເຊີໄພ ເປັນຈັ່ງໃດ? ເອົາໄປອ້າງໄປຊື່ ຂ້ອຍກໍວ່າເບົານີ້ບໍ່ ຄິດວ່າລົດເບົາມາໃສ່ເດ້ ລົດເບົາມາ ໂອ້ຍ ວ່າແມ່ນ ແລ້ວເນາະ ວ່າຕາກແດດໄປແລ້ວບາດນີ້ເນາະ ຕາກແດດແລ້ວ ບໍ່ມີເງິນ ບໍ່ ກໍສະບາຍ ສະບາຍໜຶ່ງ ໂຕນີ້ມັນໄດ້ໃຈ ໄດ້ໃຈບໍ່? ໄດ້ໃຈ ຈະໄປໃສກັນຢອກ ໂດຍ ຕົວດົນພໍສົມຄວນ ໂອ້ ໂດຍ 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 ພໍ່ຊ່າງ ໂອ້ຍເນາະ ບໍ່ໄດ້ຂຶ້ນບໍ່ໄດ້ພັນເດ້ພີ່ນ້ອງເອີຍ ເພື່ອຊິເຊີໄພ ໂດຍ ໂອ້ ສາທຸ ເອົາ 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 ຂົນເງິນຂົນຄຳເນາະ ແມ່ນ ແມ່ນ ໂດຍ ປີໃໝ່ແລ້ວ ໄດ້ລົດໃໝ່ ເບົານິວກໍໃຫ້ລ່ຳໃຫ້ລວຍເດີ ໂດຍ ໃຫ້ຖືກຫວຍຮ້ອຍ ຮ້ອຍລ້ານເດີ ບໍ່ ມາປັນ ເບົາມີນຳໄດ້ໄໝ? ບໍ່ໄດ້ຊື້ ແມ່ສຸກວ່າຢາກຖືກຫຼາຍ ເພາະວ່າເຮົາມີໂອກາດໃນຄັ້ງໜຶ່ງແລ້ວ ເຮົາໄດ້ໄປຢູ່ຈຸດໆໜຶ່ງທີ່ວ່າມັນດີແລ້ວນະເອື້ອຍ ແລະເພື່ອເຮົາຊິຫາວຽກໂຕນີ້ໄດ້ ມັນບໍ່ແມ່ນເລື່ອງງ່າຍອະ ແມ່ນ ແຕ່ວ່າເຮົາເຂົ້າໃຈເລື່ອງຈະແພງລູກຫັ້ນນະ ຢາກເອົາລູກໄປນຳ ເຂົ້າໃຈເນາະ ພໍ່ຊ່າງເນາະ ໄປໃຫ້ມັນຫຼັບໂລດ ແມ່ນ ກະເຮົາກໍມີແຕ່ມາຈອບເອົາ ຄິດຮອດນັ້ນແຫຼະ ເຮົາ ມັນໃຫຍ່ຊ່ຳນີ້ກໍບໍ່ເປັນຫຍັງດອກ ແມ່ນ ແຕ່ວ່າເຂົາບໍ່ສະບາຍບໍ່ ຫຼືວ່າຄືມັນງ່າຍເດີເວີຍ ຢ່າໃຫ້ມັນເປັນຄືແບບສະໄປເດີແມນມາກີ້ນີ້ໄດ໋ ຮະ? ຂ້ອຍມີຜູ້ບ່າວແລ້ວ ມີຜູ້ບ່າວແລ້ວ ໃຜນະ? ໃຜຜູ້ບ່າວບາດນີ້? 5 ປີ 10 ປີ ຂ້ອຍກໍຊິຫາເຂົາ ໂອ້ ເວົ້າດີນີ້ບໍ່? ຍາວ 18 ປີອີກບໍ່? ເປັນຫຍັງກັນນີ້ພີ່ນ້ອງເອີຍເນາະ ຄວາມ ເບິ່ງ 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 ເອົາລົດໃໝ່ມາໃຫ້ຜູ້ຊ່າງພີ່ນ້ອງ ສະແຕວ ໂອ້ຍ ຈະມາແຕ່ໃສ? ພໍ່ຊ່າງບໍ່ເດ້ເນາະ ສະບາຍດີເດີ ສະບາຍດີເນາະ ພໍ່ເດີເນາະ ມາເຊີໄພທີມງານ ເອົາເບົານິວຕົວນີ້ ໂອ້ຍ ຈື່ບໍ່? ຄືວ່າເຫັນບໍ່? ເບົານິວ ຄືຂ້ອຍເຫັນເຈົ້າໄປເຊີໄພນ້ອງນ້ອຍແມ່ນບໍ່ ຫຼືວ່າຂ້ອຍຕາຝາດ? ບໍ່ໄດ້ເຊີໄພ ເປັນຈັ່ງໃດ? ເອົາໄປອ້າງໄປຊື່ ຂ້ອຍກໍວ່າເບົານິວບໍ່ ຄິດວ່າລົດເບົາມາໃສ່ເດ້ ລົດເບົາມາ ໂອ້ຍ ວ່າແມ່ນ ແລ້ວເນາະ ວ່າຕາກແດດໄປແລ້ວບາດນີ້ເນາະ ຕາກແດດແລ້ວ ບໍ່ມີເງິນ ບໍ່ ກໍສະບາຍ ສະບາຍໜຶ່ງ ໂຕນີ້ມັນໄດ້ໃຈ ໄດ້ໃຈບໍ່? ໄດ້ໃຈ ຈະໄປໃສກັນຢອກ ງາມແທ້ ໃສຄືມາແລ້ວນະ ບໍ່ ໄປມາວຽກໄປຢູ່ ບໍ່ໄດ້ມາເລີຍຕິ? ງາມເດີ ໂອ້ຍ ຂາຍກໍໄດ້ບໍ່ເນາະ ເປັນຂອງຂວັນປີໃໝ່ລູກ ໄດ້ບໍ່? ງາມຢູ່ບໍ່? ງາມແຫຼະ ຈັກໄດ້ເດ້ ບໍ່ໄດ້ຫຼາຍກໍໄດ້ທັງຫົວມັນເອົາດອກ ເອົາມາຕ້ອນຮັບປີໃໝ່ ວ່າຊັ້ນ ໂດຍ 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 ຖອຍໃໝ່ບໍ່ນີ້ ບ່າວນິວ? ໂດຍ ເຮົາຈະອອກບ້ານນີ້ ໂອ້ ລ້າງແລ້ວບໍ່ນີ້? ຍັງຢູ່ ຍັງຢູ່ ມາລ້າງຢູ່ເຮືອນພໍ່ຊ່າງກໍໄດ້ເນາະ ເດີນທາງມານຳໃຜອ້າຍ? ມານຳກັນສອງຄົນ ໂອ້ ໃສອັນປະທານບີ້ເດ້ ໄປໃສແຫຼະ? ນອນ ມີແຕ່ນອນເພິ່ນນີ້ ໂອ້ ມີພັດລົມຢູ່ຫັ້ນ ມີພັດລົມບໍ່? ມັນມີໄມ້ພັດລົມອີກ ແຕ່ເພິ່ນບໍ່ໄດ້ມຸງນັ້ນແຫຼະ ມາ ດຽວຂ້ອຍຈັບເອງກໍໄດ້ ຄັບຜົມເດີ ຕາກແດດເດີ ມາກະມາພໍ້ກັບບ່າວນົງກັບບ່າວບາງເນາະ ພີ່ນ້ອງເນາະ ສອງໜຸ່ມເພິ່ນ ໂດຍ ໂດຍ ຄືວ່າເຫັນໝູ່ເຈົ້າໄປຖ່າຍລຸງອາດບໍ່? ໂດຍ ແມ່ນ ເອົາ ຝາກຝັງນຳເດີ ໂດຍ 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 ທາງບ່າວນິວກະອີ່ຕົ້ນເພິ່ນຢູ່ເນາະ ພີ່ນ້ອງເນາະ ທາງລຸງອາດກະໄດ້ ເປັນເຂດທີ່ວ່າທາງ ເວົ້າງ່າຍເຂດເລີ່ມຕົ້ນບ່າວນິວແຫຼະພີ່ນ້ອງເອີຍເນາະ ເປັນເຂດແຈ້ງເກີດບ່າວນິວເລີຍເຂດນະ ເພິ່ນວ່າຢູ່ ໂດຍ ຄິດຮອດຄິດເຖິງບ່າວນິວເພິ່ນນະ ເພິ່ນກໍສຳລັບ ໂດຍ ໄປເກີດໝ່ອງຫັ້ນເພິ່ນ ແມ່ນ ໄດ້ຍິນເພິ່ນວ່າຢູ່ ກະເວົ້າງ່າຍກັບລຸງອາດນີ້ ໂອ້ ເປັນທີ່ວ່າເຂດແຈ້ງເກີດເຮົາເລີຍໄດ໋ ໂດຍ ເປັນແບບວ່າ ເປັນຄັ້ງແລກທີ່ວ່າເຮົາເຂົ້າໄປຊ່ອຍເພິ່ນເລີຍອະ ໄປອັນ ຄັນມີເວລາກະຈະຫາໄດ້ເນາະ ໂດຍ ຢາກໄປຢູ່ກະ ບໍ່ໄກດອກ ບໍ່ໄກບໍ່? ເລີຍ ເມືອງ ເມືອງຊົນເລີຍ ໂດຍ ຖ້າມີໂອກາດຊິຕິດຕໍ່ຫາບ່າວຈັນ ແລ້ວຊິໄປຫາເດີ ໂດຍ ໄດ້ ເອົາ ຖືວ່າດີ ໂດຍ ກະມີໂອກາດຄິດຮອດຄິດເຖິງຢູ່ ເຮົາກະຝາກອັນຄິດຮອດເດີລຸງອາດເນາະ. ໂດຍ ໂດຍ. ໃສ່ມາຫຍັງສາວແຕ໋ວ? ເບິ່ງ ມາຕັດພາບມາພີ້ກ່ອນບາດນີ້ພີ່ນ້ອງເອີຍ. ເຈົ້າມາຫຍັງ? ບໍ່ ຂີ້ດື້ບໍ່? ງາມຂີ້ດື້. ມາຈອບເບິ່ງລູກ ຊິເອົາລູກໄປນຳ. ຮະ? ຊິເອົາລູກໄປຢູ່ນຳ. ເອົາລູກໄປຢູ່ນຳ. ເພິ່ນໃຫ້ຢູ່ບໍ່? ຢູ່. ມາໄດ້ຈັກມື້ແຫຼະ? ຫາກະມານີ້ແຫຼະ. ໂດຍ. ເຂົ້າໄປໃນເມືອງ. ໂດຍ ໂດຍ ໂດຍ. ມາອັນ ແບບໃດ? ຕິດຕໍ່ໄຟບໍ່? ໂດຍ. ບໍ່ຂຶ້ນ ຫ້າມບໍ່ຂຶ້ນ ຕົກໄດ໋ ເຈັບໄດ໋ ລົງ ລົງ. ຟັງຄວາມ ຟັງຄວາມ. ຊິໄປທາງໃດຕໍ່ອ້າຍບາດນີ້? ໂອ້ ຊິໄປເຊໂນ ໄປທຸລະຢູ່ເຊໂນ. ໂອ້ ແລ້ວກະຊິແລ່ນລົງໄປເລີຍ ກັບບ້ານເລີຍ. ມາໄດ້ຈັກມື້ແຫຼະ? ມາມື້ນີ້ ມາຊ່ວງເຊົ້າ ມາຫານ້ອງສາຍຟ້າ. ໂອ້ ແລ້ວຊິກັບເລີຍ. ໂດຍ. ມາໄດ້ມາ ເອົາ ມາໃໝ່ ເດີນທາງປອດໄພ. ແຕ່ລະເທື່ອໝູ່ເຈົ້າກັບມານີ້ລັດພີ້ບໍ່? ບໍ່. ເອີຍ ລັດນີ້ເດ້ເນາະ. ໂດຍ ລັກເຫຼັກ. ໂດຍ ໂດຍ. ແຖວສວນປ່າອ້ອຍ. ໂອ້ ລັດປ່າອ້ອຍມາເລີຍ. ໂດຍ. ໂອ້ ໄປ ໂດຍ. ກໍບໍ່ເປືອງນ້ຳມັນແດ່. ໂດຍ. ຊ່ວງນີ້ເສດຖະກິດ. ແມ່ນແຫຼະ ແຕ່ກີ້ເຮົາກໍບໍ່ໄຫວ ຈົນວ່າໄດ້ອອກລົດຈັກມານີ້. ໂອ້ ມັນບໍ່ໄຫວຄ່ານ້ຳມັນ ໂດຍ ໂດຍ ກໍເລີຍວ່າຈຳເປັນຕ້ອງໄດ້ອອກເພິ່ນມາ. ແຖວເຂດນອກນີ້ລິດລະ 45. ບໍ່ 40 50. ໂດຍ. ໜັກຢູ່. ໂດຍ. ເອົ້າ ໜັກຢູ່ ຊິໄດ້ອຳລາພາຈາກ. ໂດຍ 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 ເດີນທາງປອດໄພ. ໂດຍ ກະເປັນຄັ້ງແລກ ຄັ້ງແລກເນາະ ເຮົາພໍ້ກັນເນາະ. ຄັ້ງແລກ ເຄີຍເຫັນແຕ່ໃນວິດີໂອ. ມາພໍ້ເພິ່ນ ໂອ້ ໂດຍ ໂດຍ ເຫັນຢູ່ທາງອ້າຍເພິ່ນ ຫຼໍ່ເດ້ວ່າ. ຫຼໍ່ ໜ້າຕານີ້ມີຈື່ໄດ້ນີ້. ແມ່ນ ບໍ່ ບໍ່ຈື່ ຄິດວ່າຜູ້ໃດ ປົກກະຕິເຫັນແຕ່ຂີ່ລົດໃຫຍ່. ໂດຍ ຂີ່ລົດຍົນ. ຫາໄດ້ຂີ່ລົດຈັກໄດ້ສອງມື້ແລ້ວ ມັນບໍ່ໄຫວແຮງແລ້ວ. ໂດຍ ມາແຕ່ເຊໂປນ ມາມື້ນະໂລວ່າ ໄປເຕີມນ້ຳມັນໝົດລ້ານແປດ ໂອ້ຍ ຕື່ນເລີຍວ່າ ກໍເລີຍວ່າປ່ຽນກ່ອນວ່າ ບໍ່ໄດ້ ບໍ່ໄດ້ ບໍ່ໄຫວແລ້ວ ພີ່ນ້ອງເອີຍ. ໂອເຄ ເອົາ ລາດີແລ້ວ. ໂດຍ ໂດຍ ເອົາ ສຸດທ້າຍ ເອົາ ລາ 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 ໄປເດີນທາງປອດໄພ. ໂອ້ ອັນນີ້ກໍ ອັນຜູ້ໜຶ່ງເດ້ນີ້ໄດ໋ ຄວາມເພິ່ນເປັນຄົນດັງນີ້ ຍັງວ່າເປັນບຸນບ່າວນົງມາພໍ້ເພິ່ນ. ໂດຍ ເປັນບຸນແຫຼະນີ້ ວ່າຊິເຂົ້າໄປຢ້ຽມສະຫວັນມື້ໃດກໍບໍ່ໄດ້ເຂົ້າ ເຂົ້າໄປມື້ນັ້ນກໍຢ້ານເຈົ້າຄາວຽກ ກໍເລີຍບໍ່ໄດ້ແວ່. ຄາວຽກຕະຫຼອດ. ໂດຍ ບັດນີ້ຊິເອົາບັກນ້ອຍໆໄປຢູ່ນຳ. ໂດຍ. ສະບາຍດີເດີແມ່ສຸກເດີ. ຄືນັ່ງຍິ້ມຈົນວ່າແຂ້ວແຫ້ງ. ບໍ່ຈື່ບໍ່? ມື້ວານເຫັນບໍ່ບີບແກໃສ່? ຈື່ບໍ່ເປັນໃຜ? ບໍ່ຈື່. ບໍ່ຈື່ປານໃດແຫຼະ. ເມື່ອກິກອີກ ໄປເມື່ອກິກ ເມື່ອກິກອີກ. ວານວັນນີ້ບີບແກຢອກເພິ່ນພີ່ນ້ອງເອີຍເນາະ. ໄປວ່າບ່າວຍາວມັນໄດ້. ໂດຍ. ມັນນັ້ນແຫຼະ. ໃສເຮັດຫຍັງຫັ້ນນະ? ພາກັນເຮັດຫຍັງຫັ້ນນະ? ສອງພໍ່ລູກ. ໂດຍ ໃສເຮັດຫຍັງຫັ້ນນະ? ບໍ່ເຂົ້າໄປອັນນັ້ນບໍ່? ມານ້ຳມາໃນກ່ອນ. ເດີ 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 ຢ່າມັນຄ່ຳເມືອຮອດເຮືອນ. ໃສເພິ່ນເຮັດຫຍັງກັນ ຄືມີດອກມົງດອກໄມ້ ສາວແຕ໋ວ? ຈັກ ຢາກເອົາດອກໄມ້ໃຫ້ຂ້ອຍບໍ່? ດອກໄມ້ໄວ້ເຈົ້າ. ຢ້ານວ່າ ຮະ ພີ່ນ້ອງພາກັນເຮັດຫຍັງຫັ້ນ? ໂອ້ ໄດ້ຍິນແວ່ວໆແລ້ວພີ່ນ້ອງເອີຍ. ເຊີໄພຣສ໌ບ່າວນິວນະເບິ່ງນີ້. ໂອ້ຍ ເນາະຊ່າງເອີຍ ຢາກເຊີໄພຣສ໌ໝູ່ກໍບໍ່ນຽນເນາະ ໝູ່ເລີຍນັ່ງນີ້ກົກດອກໄມ້ຢູ່. ຊິເຊີໄພຣສ໌ໝູ່ກໍເຊີໄພຣສ໌ບໍ່ນຽນແທ້ນີ້ເນາະ. ໂອ້ ສະບາຍດີເດີ. ດົນເລີຍເນາະ ເຮົາບໍ່ໄດ້ອັນນ່າ ຖ່າຍຄລິບນຳກັນຫັ້ນນະ. ໂດຍ. ຄືວ່າດົນພໍສົມຄວນ. ໂອ້ ໂດຍ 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 ພໍ່ຊ່າງ ໂອ້ຍເນາະ ບໍ່ໄດ້ຄິດບໍ່ໄດ້ຝັນເດ້ພີ່ນ້ອງເອີຍ. ເພື່ອຊິເຊີໄພຣສ໌. ໂດຍ ໂອ້ ສາທຸ ເອົາ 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 ຂົນເງິນຂົນຄຳເນາະ. ແມ່ນ ແມ່ນ ໂດຍ. ຂົນເງິນຂົນຄຳມາຫຼາຍໆ. ເຈົ້າ ເຈົ້າ. ເຊີໄພຣສ໌ກັນຄັກແທ້ນີ້ເນາະ. ເອົາເຮັງໆ ລ່ຳໆ ລວຍໆ ເດີລູກເດີເນາະ. ເຈົ້າ ເຈົ້າ ເຈົ້າ. ເອົາທາງນັ້ນ ໂອ້ຍ ຍັງເຊີໄພຣສ໌ຄັກບາດນີ້ ໄປບໍ່ມີດອກ. ມາແລກຜ້າຫົ່ມບໍ່ພີ່ນ້ອງ? ມີແຕ່ເມຍເກົ່າບໍ່ໃຫ້ ອີຫຍັງອັນນີ້ ເຮັດແນວໃດ? ອັນຜູກແຂນລົດເຮົາບໍ່? ເອີ ຜູກແຂນລົດໄດ້ບໍ່? ເອີ ໄດ້ຢູ່ ກໍແຮ່ງດີໃຈແລ້ວເນາະ ມາພໍ້ເນາະ. ເຈີມ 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 ໂດຍ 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 ເອົາ ເບິ່ງ ເອົາອອກກ່ອນ ອັນນີ້ເອົາອອກກ່ອນ. ເອີ ໜ້ອຍໜຶ່ງເນາະ ເອົາ ອັນນີ້ກໍ ມັດຢູ່ຄໍມັນກໍໄດ້ ພໍ່ຊ່າງເອີຍ. ເອີ ເອົາ ແລ້ວມາຮັບປີໃໝ່ແລ້ວ ໄດ້ລົດໃໝ່. ໂດຍ ບ່າວນິວກໍໃຫ້ລ່ຳໃຫ້ລວຍເດີ ໂດຍ ໃຫ້ຖືກຫວຍຮ້ອຍລ້ານເດີ ບໍ່ ມາປັນ ບ່າວມີນຳໄດ້ໄໝ? ບໍ່ໄດ້ຊື້ ເອີ ແມ່ສຸກວ່າຢາກຖືກຫຼາຍວ່າ ໂດຍ ເອົາໄປມາບໍ່ມີບ່ອນມ້ຽນ ພໍ່ຊ່າງວ່າ ເອົ້າ ຂໍແຕ່ບໍ່ໃຫ້ລົດຂີ້ຄ້ານ ເປັນລົດຂີ້ຄ້ານກໍພໍນະ. ຂີ້ຄ້ານ ລົດໄປຫາເງິນຫາຄຳເດີ ໂດຍ ແບ່ງໄດ້ແບ່ງເສຍ ເບິ່ງບ້ານເບິ່ງເມືອງ ເບິ່ງເອື້ອຍເບິ່ງນ້ອງ ທັງນັ້ນເປັນສະພານບຸນໃຫ້ເບິດທົ່ວແຂວງທົ່ວເມືອງ ໃຫ້ໝັ້ນໃຫ້ຍືນ ຢູ່ດີມີແຮງ ໂດຍ ລ່ຳລວຍ ລ່ຳລວຍ ຄ້ຳຄູນມູນຂຶ້ນເດີ ສາ ສາທຸ. ໂອ້ຍເນາະ ບໍ່ໄດ້ຄິດວ່າເພິ່ນຊິໄດ້ລົດແບບມັນໄປຕາມແດດງາມ. ເປັນຄວາມໃຝ່ຝັນຂອງ ແມ່ນ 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 ເຈົ້າ ໂອ້ ຄັກແລ້ວ ລົດໃນຝັນໃດ໋ ລົດຫຼາຍໆ ແມ່ນ ແມ່ນ ລົດໃນຝັນຂອງຜູ້ຊາຍ ຄັນຜູ້ຊ່າງໄດ້ຊ່ຳນີ້ ຂອງຜູ້ຍິງແຫຼະນະ. ໂອ້ ຄັກແລ້ວ ຄັນຜູ້ຊ່າງໄດ້ຊ່ຳນີ້ ແມ່ນ ແມ່ນ. ເປັນແສນປາຍບາດພຸ້ນເວີຍ. ແມ່ນ ແສນກວ່າບາດ. ຄິດວ່າລາຄາດຳໝື່ນນີ້ໃດ໋. ໂອ້ໂຫ ໝື່ນ ໃຜກໍຊື້ຂີ່ເບິດແລ້ວເນາະ. ມັນອັນນີ້ນະ ມັນນັບຄັນໄດ້ເນາະພໍ່. ແມ່ນ ນັບຄັນໄດ້. ໃນເຊໂນນີ້ແທບຈະບໍ່ມີເລີຍ. ຈັກຊິວ່າຈັກຄັນແຫຼະ. ໜ້າຈະມີສາມຄັນນີ້ແຫຼະ. ໂອ້ ເປັນປີໃໝ່ລ່າສຸດເລີຍເດ້ນີ້ເນາະ. ໂດຍ ແມ່ນ ຄັກແລ້ວ ຄັກແລ້ວ ຄັກແລ້ວ. ໂອ້ ແມ່ນ ແມ່ນ ເປັນໂຕ All New ບໍ່ເພິ່ນວ່າ? ແມ່ນ ດິຈິຕອນເບິດເລີຍ. ໂອ້ຍເນາະ ໂອ້ ຈັກຍາມໃດເດ້ຊິມີເງິນຊື້ນີ້. ຄັກເດ້ ຄັກ ແບບວ່າເຮົາຕິດເລີຍ ຖືວ່າຄ່ອຍໄປເລີຍເນາະ. ແມ່ນ ບິດໄປເລີຍ. ໂອ້ ໂຕ ໂຕ ເອີ ຄັກ ບໍ່ມີເລີຍ. ໂອ້ ຄັກແຫຼະ ບໍ່ມີແບບລົດແບບອັນນັ້ນ ແບບວ່າມັນ ອັນນັ້ນເລີຍເນາະ ມັນຂະມັງແບບວ່າມັນໃກ້ໝູ່ໃກ້ຫຍັງແລ້ວມັນຢຸດຈຶກ ບໍ່ມີດອກເນາະ. ບໍ່ມີດອກ. ເອີ ມີແຕ່ວ່າມັນເຕືອນເນາະ ມັນຊິບອກ. ບໍ່ເຕືອນນະ ໃຊ້ລົດໃໝ່ຂ້ອຍໄດ້. ກັດຫຳໂຕກ່ອນ ເບິ່ງ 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 ເບິ່ງ. ຄັກເລີຍ. ທຳຊິໄປບັດນີ້. ເອີ ໄປທົ່ວເບິດປະເທດລາວນີ້ນະ. ໂອ້ ຄັກເລີຍ. ໂດຍ ວ່າມັນເອກະສານອີ່ຫຍັງກໍຄົບເບິດເດ້. ແມ່ນ ໄປ 4426 ທາງຫຼັງມັນ ມີເລກບໍ່? ມີເລກບໍ່ນະ? ເອີ ໃຊ່ 4426 ນີ້ແຫຼະ. ໂອ້ ນີ້ 4426 ພີ່ນ້ອງເອີຍ. ຈັກເລກອອກຫຍັງມື້ຄືນນີ້ ລືມເລີຍ. ຄືນນີ້ບໍ່ເລກອອກ? ໂດຍ ຈັກວ່າ ຄັກເລີຍ. ວ້າ ງາມບໍ່ພໍ່ຊ່າງ? ງາມເລີຍ. ເອົາ ຂອບອົກຂອບໃຈທາງພໍ່ຊ່າງເນາະ ທີ່ວ່າເພິ່ນຜູກຂໍ້ຕໍ່ແຂນໃຫ້ ພີ່ນ້ອງເອີຍເນາະ. ໂດຍ. ໃຊ່ພໍ່ຊ່າງ ມັນຄືບໍ່ແໜ້ນ ມັນແໜ້ນກວ່າ. ດີແລ້ວ ບໍ່ ມັນແຫຼະ ມັນເລີກໄດ້ແນ່ນອນໜຶ່ງ. ມັນຈຶ່ງອັນນັ້ນເນາະ. ແມ່ນ ແມ່ນ. ເອົາ ພີ່ນ້ອງເອີຍ. ຊິໄປທາງໃດຕໍ່ນີ້? ພຸ້ນແຫຼະ ນ້ອງນ້ອຍພຸ້ນແຫຼະ ໄປປຶກສາຫາລືກັນວ່າ. ເອີ ເລື່ອງຜ່າຕັດບໍ່? ແມ່ນ ໃນທີມງານເຮົາກະຕົກແຕກກັນແລ້ວ. ໂດຍ ກະຖືວ່າງົບໄດ້ພໍແລ້ວບໍ່? ອາດຈະພໍ ແຕ່ກະບໍ່ແນ່ໃຈວ່າຊິພໍເລີຍບໍ່ຫັ້ນນະ. ແບບນີ້ຕັດ ຕັດແບບໃດ? ຕັດມັນເຈາະນັ້ນບໍ່? ນະຕອນນີ້ກະເຮົາຍັງບໍ່ໄດ້ເອີ້ນວ່າຜ່າຕັດ ດຽວເຮົາຊິໄປກວດໃຫ້ມັນແນ່ຊັດບາດໜຶ່ງ. ເປັນຫຍັງເນາະ? ດຽວຊິມອບໃຫ້ ດຽວເຮົາຊິໄປໂອ້ລົມກັບຄອບຄົວເພິ່ນ ແລ້ວກະເຮົາຊິເອົານ້ອງນ້ອຍນີ້ໄປໃຫ້ທ່ານໝໍ ເວົ້າງ່າຍໆ ກະໃຫ້ເປັນເຄສ ໃຫ້ທ່ານໝໍຮັບຜິດຊອບເລີຍ. ໃຫ້ດັອກເຕີຜູ້ໜຶ່ງຜູ້ດຽວແຫຼະຮັບຜິດຊອບເລີຍເຄສນີ້ ໃຫ້ເພິ່ນຈັດການຈັດແຈງໃຫ້ ເປັນໂລກຮ້າຍ ເປັນໂລກຫຍັງກະຈັ່ງວ່າກັນອີກເທື່ອໜຶ່ງ. ຄະແນນວ່າສົມມຸດວ່າເປັນກ້ອນເບົ້າໃນມົດລູກແທ້ກະ ເພິ່ນກະຜ່າຕັດ ຄະແນນວ່າບໍ່ໄດ້ເປັນ ເພິ່ນກະ ສົມມຸດວ່າເປັນໂລກອື່ນມາແຊກຊ້ອນກະປົວໄປຕາມອາການນັ້ນແຫຼະ. ມັນຫຼາຍກໍລະນີເນາະ. ແມ່ນ ເຮົາຍັງບໍ່ຮູ້ ເຮົາກໍ ລາຍລະອຽດ ແມ່ນ ເຮົາ ແທ້ຈິງຫັ້ນນະ ເຮົາກໍບໍ່ຮູ້ວ່າມັນຊິເປັນກ້ອນເບົ້າແທ້ບໍ່ ໃຫ້ຄອນເຟີມໃຫ້ມັນ 100% ນັ້ນແຫຼະ. ແມ່ນ ຈຶ່ງສາມາດປິ່ນປົວໄດ້ເນາະ ເພາະວ່າເຮົາກໍຍັງບໍ່ທັນຮູ້ໂລກລາຍລະອຽດເດ້. ເວົ້າງ່າຍກະເຮົາຊິໄປໂຮງໝໍອັນເມືອງອຸທຸມພອນຫັ້ນນີ້ກ່ອນ. ແມ່ນ. ຜ່າຕັດກັນ ຄະແນນວ່າມັນເປັນແທ້ກະຊິໄດ້ຜ່າຕັດຢູ່ນີ້ເລີຍນະ. ແມ່ນ ເພາະວ່າ ຢູ່ບ້ານເຮົານີ້ແມ່ນບໍ່? ບ້ານເຮົາມັນກະເທັກໂນໂລຢີມັນກະເລີ່ມທັນສະໄໝແລ້ວເນາະ. ແມ່ນໆ ມັນກະໄດ້ຢູ່. ເກັ່ງຄືກັນ ເກັ່ງຄືກັນ ໝໍມາແຕ່ຍີ່ປຸ່ນ ໝໍມາແຕ່ຫຍັງກະຫຼາຍຢູ່ ພີ່ນ້ອງເອີຍເນາະ. ແມ່ນ. ຄັກແລ້ວ ແລະເອົາ ຂອບອົກຂອບໃຈທາງພໍ່ຊ່າງເນາະ ທີ່ວ່າ ຂອບອົກຂອບໃຈຫຼາຍໆ ເຈົ້າ. ນັ້ນແຫຼະ ຜູກຂໍ້ຕໍ່ແຂນໃຫ້ເນາະ. ແມ່ນ ທາງພໍ່ຊ່າງກໍພໍດີວ່າຊິເດີນທາງໄປ ເຂົ້າໄປ ພາສາວແຕວເຂົ້າໄປໂຮງຮຽນ ຊິໄປຕໍ່ບັງຟືນບັງໄຟ ໂອ້ ລົມລະຄົມລາຄາ ເພິ່ນມາຫາບໍ່? ແມ່ນ ພາເພິ່ນໄປ ໂອ້ ດີກວ່າເພິ່ນຂີ່ລົດໂດຍສານກໍບໍ່ຈັກບ່ອນໄປກໍແມ່ນ ໂດຍ ບໍ່ເປັນເວົ້າເປັນວ່າແຫຼະ ພໍ່ຊ່າງຊິເບິ່ງໃຫ້ ແລ້ວໄປຕໍ່ຄືນ ແມ່ນ ໂດຍ ເອົາ ແລ້ວເທົ່າໃດ ດີໃຈນຳ ແຕ່ວ່າບັດນີ້ເຮົາເຮັດລາຍລະອຽດແລ້ວ ໃຫ້ເພິ່ນເຮັດອັນນັ້ນນະ ຂີ່ມານັ່ງພີ້ກໍໄດ້ QR ໃຫ້ບໍ່ ຫຼືວ່າ ໂດຍ ແບບໃດ ໂອນເຂົ້າທາງບັນຊີ ມັນຈະງ່າຍຂຶ້ນຫັ້ນນະ ໂດຍ ຖ້າສົມມຸດວ່າໄປເກັບໄປຫຍັງບໍ່ເຫັນ ແລ້ວກໍມີແຕ່ໂອນເຂົ້າບັນຊີໂລດ ມັນງ່າຍ ໂດຍ ວ່າເສຍຄ່າໄຟເທົ່າໃດ 120,000 130,000 ບໍ່ ຫຼື 70 80 ເຮົາກໍສົ່ງ QR ໄປໃຫ້ເພິ່ນກົດ ໂດຍ ເຂົ້າ ໂອນຜ່ານບັນຊີເລີຍເນາະ ແມ່ນ ຈ່າຍຜ່ານບັນຊີເນາະ ແມ່ນ ມັນຈັ່ງບໍ່ຫຍຸ້ງຍາກ ຕັດຄືນຕັດໄຟເນາະ ຍາກ ແມ່ນ ເຮົາບໍ່ຢູ່ເຮືອນເນາະ ແລະໃບຫຍັງເກາະ ໃບເສຍຄ່າໄຟຫັ້ນ ຊື່ຫັ້ນບໍ່ແມ່ນຊື່ແຕວບໍ່ ຊື່ຫຍັງເກາະ ຫົງ ບັດນີ້ຄົນໃນຄອມພິວເຕີເຂົາເຈົ້າ ເຂົາຊອກໃຫ້ຢູ່ມື້ນັ້ນກໍດີ ບໍ່ເຫັນ ບໍ່ເຫັນແລ້ວ ເຂົາວ່າແຕວບໍ່ມີ ວ່າມີແຕ່ຊື່ເຟສຊື່ນັ້ນ ແຖວຄົນດົງບາງຢ່າງ ມັນອອກຢູ່ໃນຄອມພິວເຕີຂອງເຂົາ ເດືອນເລີຍບໍ່ໄດ້ຈ່າຍເພິ່ນ ເດືອນດຽວ ເດືອນດຽວ ເດືອນດຽວກໍຕັດບໍ່? ບໍ່ ຕັດໄດ້ ຕັດບໍ່ເອີຍ? ມັນອາຍຸການນຳໃຊ້ແບບວ່າໜຶ່ງມາ ມັນກໍຂຽນໄວ້ຢູ່ໃນ ລະບຸໄວ້ຢູ່ໃນ ແມ່ນ ຕອນມີຊ່ວງໜຶ່ງເພິ່ນປະກາດເດ້ວ່າໃຜບໍ່ຈ່າຍເດືອນໜຶ່ງກໍຕັດໂລດ ອັນນີ້ແຫຼະ ມັນມີບັນຫາ ໂຫດເດ້ທຸກມື້ ບໍ່ໃຫ້ຕິດໜີ້ນະ ສົມມຸດວ່າໄປເທື່ອທີໜຶ່ງບໍ່ເຫັນ ເທື່ອທີສອງບໍ່ເຫັນ ແມ່ນ ເທື່ອທີສາມແລ້ວຖືວ່າເພິ່ນເຕືອນໄວ້ເລີຍເດ້ ແມ່ນ ເວົ້າງ່າຍ ສົມມຸດເຮົາມາບໍ່ທັນ ເດືອນໜຶ່ງນະ ແມ່ນ ບໍ່ທັນຮອດເດືອນໜຶ່ງນະ ກຳນົດເຮົາຊິເສຍຄືມື້ອື່ນມື້ຮືນີ້ ຄັນເຮົາບໍ່ເຫັນ ເຮົາກໍຈະໄປເສຍເອງ ໂດຍ ກໍສະບາຍຫັ້ນນະ ໄປເສຍຢູ່ ແສດງວ່າກໍຕ້ອງກະຕືລືລົ້ນໄປເສຍມັນໄດ້ຫັ້ນນະ ແມ່ນ ຄືແບບນີ້ແຫຼະ ເພິ່ນຕັດມາກໍຍາກ ເພາະວ່າ ຍາກຫຼາຍເດ້ ເພິ່ນເອົາອັນກົງເຕີໄປເລີຍບໍ່? ບໍ່ ເພິ່ນຖອດຊື່ໆບໍ່? ມີແຕ່ເອົາສາຍໄຟອອກ ສາຍໜຶ່ງ ບັດນັ້ນກໍເຮົາມີເງິນນະ ເຮົາກໍໄປເຄຍກັບເພິ່ນ ເສຍຄ່າຟືນຄ່າໄຟ ແລ້ວກໍເພິ່ນກໍໄລ່ເອົາຄ່າ ເພິ່ນມາຕໍ່ໃຫ້ ໂດຍ ລະຄົມລາຄາກໍບໍ່ຮູ້ດອກຈັກເທົ່າໃດ ພໍ່ຊ່າງກໍເຄີຍເຫັນຢູ່ ເຂົາເຈົ້າຢູ່ ຈັ່ງວ່າ ເປັນພັນບໍ່ຈັກ ຈັ່ງວ່າ ເພິ່ນປັບໃໝພ້ອມຫັ້ນແຫຼະ ຄ່າຊິເສຍຄ່າປັບໃໝຫັ້ນແຫຼະ ໜັກນຳ ບໍ່ຮອດດອກລ້ານນະ ກະແນມຄ່າໄຟເຈົ້າດ້າມແສນສອງແສນນະ 37,000 ເພິ່ນປັບໃໝກໍປະມານ 200,000 200,000 ເນາະ ຮູ້ວ່າເຂົາຊິຕັດຫັ້ນ ເງິນໂຕເຈົ້າເອົາໃຫ້ ເຂົາກໍໃຫ້ ໂຕເສຍແຫຼະ ໂດຍ ອັນນີ້ກໍບໍ່ຮູ້ຊ້ຳ ມື້ນະເອົາໃຫ້ 50 ບໍ່ມື້ນະ? ໂດຍ ຄ່າໄຟ 37,000 ໜຶ່ງຕິ 37 ໂດຍ ກໍບໍ່ໄດ້ເປືອງເນາະ ມັນໂພດ 37 ຄືພໍ່ຊ່າງນີ້ ໂອ້ ແສນ ມັນບໍ່ກ່ຽວເດ້ 10,000 20,000 ກໍວຽກເພິ່ນເດ້ ມັນກົດລະບຽບເພິ່ນ ແມ່ນ ກົດລະບຽບເພິ່ນ ເພິ່ນວາງອອກມາແນວນັ້ນ ເພິ່ນກໍຕ້ອງໄດ້ເຮັດຕາມ ຄັນເພິ່ນບໍ່ຕັດ ເພິ່ນກໍຊິຖືກຂັ້ນເທິງຮ້າຍນະ ຫົວໜ້າເພິ່ນກໍຮ້າຍອີກ ເພິ່ນກໍເຮັດຕາມກົດລະບຽບບ້ານເມືອງ ເຫັນເຈົ້າອ່ານເບິ່ງຕາມມັນລະບຽບໄຟເພິ່ນນະ ເພິ່ນເກັບຢູ່ ສົມມຸດວ່າມີໃນກີບໄດ້ຫັ້ນນະ 2 ກີບ ເຫຼືອ 3 ກີບ ໂດຍ ທອນໂຮມເຂົ້າໄປ ແບບໂທລະສັບຫັ້ນນີ້ແຫຼະ ເງິນຂອງທ່ານມີຢູ່ 25 ກີບ ຄັນວ່າໂທບໍ່ໄດ້ເດ້ ຮອດພັນຂຶ້ນເມືອພຸ້ນໃດ໋ ບາດນີ້ 2,000 3,000 ພຸ້ນໃດ໋ ມັນກໍສະສົມໄວ້ຫຼາຍເທື່ອ ພັນເທື່ອຮ້ອຍ ແມ່ນ ຫາກໝໍ ອັນໝໍນ້ອຍນີ້ບໍ່ຂີ້ດື້ເນາະ ດຽວນີ້ເນາະ ໂອ້ ໄຄແດ່ເນາະ ໄຄແລ້ວ ຮູ້ແລ້ວ ຫາມ ເບິ່ງເພິ່ນແພງແມ່ ມານັ່ງໃກ້ໆແມ່ໄວ້ ແພງແລ້ວ ຄິດຮອດແມ່ ໃຊ່ ຄິດຮອດແມ່ບໍ່? ໃຊ່ເວົ້າວ່າແມ່ໄປຊື້ລົດຫວາ ແມ່ນບໍ່? ວ່າຄິດຮອດແມ່ບໍ່ຫາມ? ຢາກນອນແລ້ວບໍ່ ຊື້ລົດ ເຫັນເພິ່ນວ່າຢາກໄດ້ລົດຖີບ ແມ່ວ່າເຄຍບັນຫາໄຟໃຫ້ແລ້ວກ່ອນ ແມ່ຊື້ໃຫ້ ເວົ້າເປັນແລ້ວບໍ່? ເປັນແລ້ວ ເວົ້ານຳນ້າບ່າວເບິ່ງດູ ເວົ້ານຳນ້າບ່າວເບິ່ງດູ ປິ່ນລະ ໂອ້ ຕອນກີ້ເນາະ ໄປເຮືອນຫັ້ນນະ ຢາກນອນ ດື້ ດື້ແລ້ວ ໄຫ້ກໍໄຫ້ ແອບ ຢາກນອນ ນອນພຸ້ນແຫຼະ ໄປນອນເປ ໂອ້ ຄິດຮອດແລ້ວເດັກນ້ອຍ ຢູ່ກັບແມ່ສຸກເດີ ໃຫ້ແມ່ໄປວຽກເດີ ຈັກໜ່ອຍເດີ ໄປນຳກັນຄືເກົ່າ ໂອ້ ວ່າຍັງຫຼັບຢູ່ ເພິ່ນບໍ່ເຄີຍຢູ່ ຕິດແມ່ເນາະ ເອົາ ພະເຈົ້າໄປເຮັດວຽກເດ້ຊະ ໄຫ້ບໍ່? ໄຫ້ແລ້ວ ແລ້ວກໍລືມນະ ເດັກນ້ອຍ ບໍ່ ເມືອຊຸນີ້ຊິເອົາເມືອນຳຊິບໍ່ເຈົ້າ? ຊິເອົາໄປນຳແຫຼະ ເອົາໄປນຳບໍ່? ເຈົ້າຄືເອົາໄປນຳ ໃຜຊິຢູ່ບັດນີ້ ຢາກກະຢ່າມັນ ໄດ້ສ່ຳໃດເຮົາກໍເອົາ ຢ້ານຮ້ານເພິ່ນແຫຼະຊິຫຍຸ້ງ ຢ້ານໄປແບບ ໄປອັນນັ້ນ ເຮົາວ່າເຈົ້າໄປເຮັດວຽກຈັກເຄິ່ງເດືອນ ແລ້ວກໍມາຫາລູກ ແລ້ວກໍເມືອໃໝ່ ເຮົາວ່າ ອໍ ມາເຂົາບໍ່ຢາກໃຫ້ມາ ບໍ່? ອັນນີ້ ແລະເຂົາວ່າເອົາໄປໂລດບໍ່ລູກ? ວ່າຈຳເປັນແນວໃດ ເຂົາວ່າເຂົາເຈົ້າຕັດໄຟຟ້າ ໂອ້ ບໍ່ຈຳເປັນຈັ່ງຊັ້ນ ເຂົາກໍບໍ່ໄດ້ເມືອ ໂດຍ ຝາກເງິນມາໃຫ້ 500,000 ກໍວ່າໃສ່ວຽກບ້ານການເມືອງ ເພິ່ນເກັບອີກ ກະລູກກິນແຕ່ລະມື້ ກໍໝົດ ຄັນພໍ່ໄປຕໍ່ໄປຈ່າຍແຕ່ມື້ນັ້ນແລ້ວ ເຂົາກໍບໍ່ໄດ້ມາ ໂດຍ ເອົາເງິນໃຫ້ພໍ່ແລ້ວພໍ່ເພິ່ນບໍ່ຈ່າຍ ເຂົາເກັບນຳບຸນ ບຸນນີ້ ໂດຍ ເດືອນລະແສນປາຍ ອອກມາຕິ. ໂດຍ. ແລ້ວມື້ໃດກັບ? ປະມານວັນຈັນ. ມື້ນີ້ວັນຫຍັງ? ວັນສຸກ. ສາມມື້. ສຸກ ເສົາ ອາທິດ ຈັນ. ກໍດີແຫຼະ ມີເພິ່ນຮັກແພງເນາະ ເພິ່ນ ແມ່ນ ເຮົາຢາກໃຫ້ຢູ່ນຳເນາະ ພໍ່ຊ່າງເນາະ. ແມ່ນ ກໍດີແຫຼະ. ຄັນວ່າເອົາລູກໄປນຳ ໃຫ້ໄປຢູ່ສວນ. ນອນ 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 ນອນ. ແລ້ວບັດເຈົ້າອອກເຮັດວຽກເດ້ຊະບັດນີ້? ນອນໂລດ. ທ່ຽວເອົາ ເຮັດຢູ່ຮ້ານນີ້ ເຮັດຢູ່ພຸ້ນນີ້. ສອງຢ່າງນະ. ເພິ່ນມີສອງຮ້ານບໍ່? ເວົ້າງ່າຍໆ ວຽກຢູ່ສວນກໍມີ ວຽກຢູ່ຮ້ານກໍມີ. ວຽກຢູ່ສວນເພິ່ນຢາກໄດ້ຄອບຄົວ ແຕ່ຂ້ອຍບໍ່ມີຄອບຄົວ ຂ້ອຍຊິຢູ່ກັບລູກກໍໄດ້. ເຮັດວຽກສວນເນາະ ເດືອນເທົ່າໃດ? ສ່ຳກັນ. ໂອ້ ໂອ້ ເທົ່າໃດເກາະ 3 ລ້ານບໍ? ໄດ້ແລ້ວ. ແຕ່ເຈົ້າບໍ່ໄດ້ເຂົ້າມາອັນຂາຍເຄື່ອງບັດນີ້? ກໍແລ້ວແຕ່ແຫຼະ ຖ້າເບິ່ງກ່ອນ. ເວົ້າງ່າຍກໍຢາກໂອທີກໍເພິ່ນເພີ່ມໃຫ້ເນາະ. ໂດຍ. ຄັນວ່າລູກບໍ່ດື້ກໍຊິຂາຍເຄື່ອງ. ປະລູກຢູ່ຜູ້ດຽວມັນເປັນໄປໄດ້ບໍ່? ໝໍນີ້ບໍ່ຢູ່ດອກຄົນດຽວ. ບໍ່ຢູ່ດອກຄົນດຽວ ຢູ່ບໍ່ໄດ້ ບໍ່ໄດ້. ຖ້າຢູ່ກັບແມ່ໄດ້ຢູ່. ກໍນັ່ງເບິ່ງ. ໃຄແລ້ວ ມັນຊິຈັບເຄື່ອງນຳເຈົ້າຫັ້ນແຫຼະ. ລູກເຈົ້າຫຼົ່ນແຮງຮູ້ຄວາມແທ້ ເນາະ. ເອົາຖົງຢາງ ມັນເອົາຂະໜົມພຸ້ນ. ຈັ່ງນັ້ນເອົານ້ຳປັ່ນມາ ໂອ້ ມັນເອົາໝາກສາລີ. ຫັ້ນ ແລ້ວມີແຕ່ແນວແຊບໆ ບາດນີ້. ທຸລຽນເດ້ ເນາະ. ໂອ້ ຄັກໜຶ່ງທຸລຽນນະ. ເຈີຂະໜົມ ບໍ່ໄດ້ດອກ. ໂອ້ຍ ລູກເຈົ້າເລີຍແຮ່ງຄົນຮູ້ຈັກຄວາມຊ້ຳ. ຄັນດີແທ້ກໍປະນຳພໍ່ນັ້ນແຫຼະ. ຫາກເຮົາຄິດຢ່າງໜຶ່ງກໍແນມຈະໄປນຳ ແລ້ວເຮົາຢ້ານເຈົ້າເສຍວຽກເສຍການ ແລ້ວມັນຊິຍາກເອີຍ ວ່າລີ ເພາະວ່າເຮົາມີໂອກາດໃນຄັ້ງໜຶ່ງແລ້ວ ເຮົາໄດ້ໄປຢູ່ຈຸດໜຶ່ງທີ່ວ່າມັນດີແລ້ວນະເອື້ອຍ. ແລ້ວເພື່ອເຮົາຊິຫາວຽກໂຕນີ້ໄດ້ ມັນບໍ່ແມ່ນເລື່ອງງ່າຍອະ. ແມ່ນ. ແຕ່ວ່າເຮົາເຂົ້າໃຈເລື່ອງເຈົ້າແພງລູກຫັ້ນນະ ຢາກເອົາລູກໄປນຳ ເຂົ້າໃຈເນາະ ພໍ່ຊ່າງເນາະ. ໄປໃຫ້ມັນຫຼັບໂລດ. ແມ່ນ ກະເຮົາກໍມີແຕ່ມາຈອບເອົາ ຄິດຮອດນັ້ນແຫຼະ. ເຮົາ ມັນໃຫຍ່ຊ່ຳນີ້ກໍບໍ່ເປັນຫຍັງດອກ. ແມ່ນ ແຕ່ວ່າເຂົາບໍ່ສະບາຍບໍ່ ຫຼືວ່າເຂົາຂາດເຂົ້າຂາດນ້ຳບໍ່ ຫຼືວ່າອາຫານການກິນບໍ່ພຽງພໍ ກະຍັງວ່າຝາກສົ່ງໃຫ້. ບໍ່ຕ້ອງ ມັນໄປໃຫ້ເພິ່ນນອນນັ້ນແຫຼະ ຈັກໜ້ອຍມັນຊິເຈັບຫົວ. ນອນດີໆ. ນອນ ເດັກຫຼັບ ຫຼັບ. ຫຼັບງ່າຍເນາະ. ນອນນີ້ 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 ນອນໃສ່ມູນໝອນນີ້. ເປັນຫຍັງ ຢ່າເພິ່ນແລ ເພິ່ນອຸ້ມມັນກໍໄດ້. ມີແຕ່ເຈົ້າຊິພາເພິ່ນໄປອັນນັ້ນເນາະພໍ່ເນາະ. ມີແຕ່ຝາກພໍ່ຊ່າງເດີ ຝາກຝັງ. ກະ ໄປເບິ່ງລາຍລະອຽດ. ພໍ່ຊ່າງນີ້ກໍເປັນຄົນໜຶ່ງເດ້ພີ່ນ້ອງເອີຍ ທີ່ວ່າເວົ້າງ່າຍກໍສ່ຳສະພານບຸນພຸ້ນແຫຼະ. ເລື່ອງເຮັດເຮືອນເຮັດວຽກເຮັດງານກໍໄດ້ ມີແຕ່ງານຊ່ອຍພີ່ນ້ອງເອີຍ ຕົວເອງເຫຼືອບໍ່ຫຼາຍ. ລາຄາກັນເອງ. ຫາກເຮືອນນີ້ກໍຂຶ້ນແລ້ວເນາະ ພໍ່ຊ່າງເນາະ. ແມ່ນ ຊິໄດ້ມີແຜ່ນແລ້ວບໍ່? ມີແລ້ວ ກະເວົ້າຂໍໂທດນຳ ກະທາງບ່າວວີເພິ່ນກະເອົາມາໃຫ້ໄດ້ເພີ່ມເຕີມ ແລ້ວກະຍັງບໍ່ພໍ ກະດາວເອົາ ຍັງຢູ່ 20,000 ບໍ່ພໍ. ບ່າວວີເອົາມາເທົ່າໃດ? 5 ລ້ານ. 5 ລ້ານ ແຕ່ບໍ່ພໍບໍ່? ແມ່ນ. ພໍແລ້ວກໍມີແຕ່ຊິເຕີມເອົາ ກໍໄປຢືມນຳນ້ອງສາວເພິ່ນ. ດາວເອົາບໍ່? ຄັນບໍ່ມີກໍເພິ່ນວ່າບັດເຈົ້າວາງວຽກໄປເຮັດເຮືອນເຮັດຫຍັງ ພໍ່ວ່າຫາໄປໃຊ້ໄປນຳນີ້ແລ້ວ ວ່າພໍ່ຊ່າງກ່ອນ ເພິ່ນກໍຍັງໃຫ້ໄດ້ຜູ້ນີ້ແຫຼະ ຍັງໃຫ້ໄດ້ນີ້ ເພິ່ນກໍຊ່ຳຊ່ວຍແລ້ວ ຢືມໄດ້ຫັ້ນນະ ເຮົາກໍບໍ່ກ້າຢືມນຳເພິ່ນຫຼາຍ. ຄັນເວົ້າແນວໜຶ່ງກໍເນາະ ອັນຂຶ້ນຫຼັງຄາແລ້ວນີ້ກໍຊ່ຳວ່ານອນໄດ້ເດ້ນີ້ ພໍ່ຊ່າງເນາະ. ແມ່ນລະ ບລັອກແບັກກໍຄືວ່າມັນ ແມ່ນ ໜ້ອຍໜຶ່ງກໍໄດ້ນະ ພໍໄດ້ບັງລົມນະ. ແມ່ນແຫຼະ ເພາະວ່າເຮືອນຫຼັງເກົ່າແລ້ວກໍມັນ ຊຸດໂຊມແຮງລະ ຊຸດໂຊມເລີຍເດ້ ມັນຮົ່ວເບິດ. ແມ່ນລະ ຍາມຝົນອີກຫັ້ນນະ. ເປັນສັງກະສີຫຍັງພໍ່ຊ່າງ ອາລູຊິງບໍ່? ແມ່ນ ອາລູຊິງ ເພິ່ນຫາກໍມາສົ່ງວານ. ໂດຍ ເອົາ ດີໃຈນຳຫຼາຍໆ ເຮົາກໍໄດ້ເປັນເຂດທາງພໍ່ຊ່າງ ບັດນີ້ກໍຍັງບໍ່ໄດ້ມີສົມທົບຫຍັງເລີຍພີ່ນ້ອງເອີຍເນາະ. ກະຢາກມີຢູ່ພີ່ນ້ອງເອີຍເນາະ ຢາກພໍໄດ້ ພໍໄດ້ຊ່ອຍ ເປັນກຳລັງໃຈອີກແຮງໜຶ່ງເນາະ ພໍ່ຊ່າງເນາະ. ໂດຍ ຢາກມີຢູ່ບັດນີ້ກໍໄດ້. ແຕ່ເກົ່າວ່າຊິເຮັດໂຄງໄວ້. ເປັນໃດ ອັນເລື່ອງກະໂລງກະໂລຫ້ອງນ້ຳມີມາບໍ່? ຍັງບໍ່ໄດ້ແນວໃດດອກ ຍັງອັນນັ້ນຢູ່ ກະໂລມັນຍັງບໍ່ມີ ຍັງ ມຸງແລ້ວຮຽບຮ້ອຍເນາະ. ແມ່ນ ຕໍ່ແຕ່ຄັນເຮົາຊິໂບກກໍມີແຕ່ກໍ່ຕື່ມອີກ ປະມານກ້ອນໜຶ່ງ ພໍຄຸງໄມ້ເດັກນ້ອຍ ເດັກນ້ອຍ ພໍໃຫ້ກາດຫຼວງ ແລ້ວກໍໂບກ ຈັ່ງໃສ່ກະໂລ ຄັນມີງົບ ບໍ່ມີກໍຢຸດໃຊ້ໄປກ່ອນ. ສ່ຳນີ້ມັນກໍຍັງ ມັນໃຊ້ໄດ້ເນາະ. ແມ່ນ ແມ່ນ ຖ້າເຮົາມີພຸ້ນແຫຼະ ເນັ້ນແຕ່ເຮືອນກ່ອນ. ໂດຍ ໂຕສຳຄັນແມ່ນ ທີ່ຢູ່ອາໄສກ່ອນເນາະ. ໂດຍ ເພາະວ່າມັນຈຳເປັນເດ້ໂຕນີ້. ແມ່ນ ລາວນອນໃນໜ້າໃດນະ ຜ້າບັດປູຫັ້ນນະ. ຮະ? ລາວນອນໃນຫວ່າງຜ້າບັດປູຫັ້ນນະ. ບໍ່? ຄູ່ມື້ບໍ່ພໍ່ຊ່າງ? ຄູ່ມື້ຫັ້ນແຫຼະ. ນອນໃນໜ້າໃດດຽວນີ້? ເມືອພຸ້ນກໍນອນເຝົ້າເຄື່ອງເຝົ້າຫຍັງ ຄືນີ້ແຮງເຈັກແລ້ວ ເຄື່ອງກໍຍະຢູ່ນີ້ ປະບໍ່ໄດ້ເນາະ. ເນາະ ຈັ່ງໃດກໍສູ້ໆເດີພໍ່ຊ່າງເດີ. ໂດຍ ສາວແຕ໋ວ ເຈົ້າ ເຮົາຊິກັບປ່າກ່ອນບາດນີ້ ຢູ່ດີມີແຮງເດີ. ເຈົ້າ ໂດຍ ໃສ່ຂອງຝາກເຮົານະ. ບໍ່ໄດ້ມາ ບໍ່ຮູ້ວ່າຊິພໍ້ກັນເນາະ. ຮູ້ສຶກວ່າໄປຢູ່ສະຫວັນແລ້ວຂາວຂຶ້ນເນາະ ສາວແຕ໋ວເນາະ. ໂອ້ ນ້ຳ. ຂາວ ວ່າງ່າຍກໍປານຜູ້ສາວສ່ຳນ້ອຍ. ບໍ່ແມ່ນເລີຍແມ່ຮ້າງ. ແມ່ນ. ເອົາ ພີ່ນ້ອງເອີຍ ເອົາ ຢູ່ດີມີແຮງ ພີ່ນ້ອງເອີຍ. ໂດຍ ໂດຍ. ມີຄົນລົງມັກຢູ່ເດ້. ຮະ? ໂອ້ ອີຫຍັງກໍ? ໃຜລົງຮັກ? ແຂກມາຊື້ເຄື່ອງ. ແຂກມາຊື້ເຄື່ອງ. ໂອ້ ລົມກັນແລ້ວບໍ່? ບໍ່ຢາກເພັດໃຫ້ບໍ່? ເອົາ ຄືບໍ່ໃຫ້? ບໍ່ເຊື່ອ. ເອີ ເດີ ມີລຶກເນາະ. ໂອ້ຍ ລຶກນະເທີ ບໍ່ທຳມະດາແລ້ວຊະ. ບໍ່ທຳມະດາເດ້. ເອົາ ລົງຮັກກະໃຫ້ເຂົາເບິ່ງດີໆໄດ໋ ຢ່າໃຫ້ຄືອັນ ມາດີ ຄືມາງ່າຍແທ້ເວີຍ. ຢ່າໃຫ້ມັນເປັນຄືແບບສະໄປເດີແມນມາກີ້ນີ້ໄດ໋. ຮະ? ຂ້ອຍມີຜູ້ບ່າວແລ້ວ. ມີຜູ້ບ່າວແລ້ວ. ໃຜນະ? ໃຜຜູ້ບ່າວບາດນີ້? 5 ປີ 10 ປີ ຂ້ອຍກໍຊິຖ້າເຂົາ. ໂອ້ ເວົ້າດີນີ້ບໍ່? ຈະເອົາ 18 ປີບໍ່ເນາະຜູ້ບ່າວ. ເພິ່ນຢູ່ບ້ານໃດ? ບໍ່. ຜູ້ບ່າວເກົ່າຂ້ອຍຫັ້ນແຫຼະ. ຜູ້ບ່າວເກົ່າ. ຄົນໃດ? ດົງໝາກແງວ. ເພິ່ນຢູ່ບ້ານໃດນະ? ດົງແງວ. ດົງໝາກແງວ. ຢູ່ບ້ານດົງໝາກແງວ. ຄົບກັນໄປຫັ້ນແຫຼະ. ຈັກປີແລ້ວຄົບກັນ? ເດືອນ 11 ໄດ້ປີໜຶ່ງ. ແລ້ວເພິ່ນຢູ່ໃສລະບາດນີ້? ຢູ່ເຊໂນ. ເພິ່ນ ຜູ້ໃດ ຜູ້ໃດ ຜູ້ເກົ່າຫັ້ນບໍ່? ເກົ່າຫັ້ນແຫຼະ. ໃຊ່ວ່າເລີກກັນແຫຼະ? ເລີກກໍຄົບໃໝ່ ຍັງອີກ 10 ປີ ຖ້າກັນຢູ່ຫັ້ນແຫຼະ. ອ້າວ ເປັນຫຍັງຄື 10 ປີ? ຖ້າກັນຢູ່ຫັ້ນ ຕ່າງຄົນຕ່າງຫາເງິນ. ຖ້າຮອດ 10 ປີແລ້ວຈັ່ງຊິເອົາກັນ. ເອົາກັນ. ໂອ້ຍ ມັນຊິໄດ້ເອົາກັນຢູ່ບໍ່ນີ້ເນາະ? ທຸກຄົນຊິເອົາເມຍຖ້າແລ້ວ ເພິ່ນຮອດ 10 ປີ ເນາະ. ໂອ້ຍ ອົດບໍ່ໄດ້ດອກ. ຂະໜາດແມ່ສຸກຢາກໄປຫາເງິນກໍຍັງບໍ່ໄດ້. ບໍ່ໄດ້ໜຶ້ງເຂົ້າ. ເອົາ ຈົບຄລິບໄວ້ກ່ອນພີ່ນ້ອງເອີຍ ຍືດຍາວເລີຍ. ໂດຍ ໂດຍ.